ໂອເຄເນາະທຸກຄົນ ຕອນນີ້ແຕ່ເຊົ້າຂອງມື້ວັນທິດເນາະ ເຮົາຢູ່ເມືອງກະລຶມເນາະທຸກຄົນ. ຕອນນີ້ເຮົາກະຊິເດີນທາງໄປຢາມກັບພີ່ນ້ອງ. ມື້ນີ້ມານອນບ້ານພັກຂອງແມ່ລາວເນາະ. ບ້ານພັກ ຊື່ບ້ານພັກຫຍັງເກາະແມ່? ບີດວງຈັນ. ບີດວງຈັນ. ໂອ້ ສະບາຍດີເນາະ. ມື້ນີ້ມາທ່ຽວກະລຶມ. ໂອ້ ສຸດຍອດຫຼາຍ ບັນຍາກາດມ່ວນຫຼາຍ. ຂອບໃຈຫຼາຍໆເດີແມ່ເດີ. ນີ້ເນາະ ດຽວຊິຖ່າຍບັນຍາກາດຕາມໝູ່ບ້ານໃຫ້ທຸກຄົນໄດ້ເຫັນເນາະ. ມື້ນີ້ເປົ້າໝາຍຂອງເຮົາກະຊິໄປບ້ານຕັງປະຕໍ່ເນາະ. ໃນຕອນເຊົ້າມື້ນີ້ເຮົາຈະໄປກິນເຂົ້າຢູ່ເຮືອນຂອງພີ່ນ້ອງເນາະ ຢູ່ທາງໜ້າ. ເຮົາຈະໄປຢາມມິສເຕີຄູນນຳ ເພາະວ່າລາວໂທໃສ່ໃຫ້ໄປຢາມ. ໂອ້ ມື້ນີ້ສຸດຍອດຫຼາຍ ບັນຍາກາດຕອນເຊົ້າສວຍງາມອີ່ຫຼີເນາະພີ່ນ້ອງ. ເຮົາຈະຖ່າຍໃຫ້ທຸກຄົນໄດ້ເຫັນເນາະ. ຕອນນີ້ເຮົາກະຍ່າງຊິວໆ ຖືວ່າຮູ້ສຶກວ່າມີຄວາມແບບງຽບອີ່ຫຼີເນາະທຸກຄົນຢູ່ນີ້. ມັນບໍ່ອຶກກະທຶກຄືຢູ່ບ້ານເຮົາ. ຮູ້ສຶກວ່າມັນລົມເຢັນໆ ໂອ້ ສຸດຍອດ. ຊິມີສຽງວິທະຍຸແຕ່ເດິກໆ ຕື່ນເຊົ້າມາໄດ້ຍິນສຽງວິທະຍຸ ແລ້ວກະສຽງຫຍັງນົກ. ທຳມະຊາດດີແຮງທຸກຄົນ. ທາງຫຼັງຂອງເມືອງນີ້ກໍມີພູເຂົາທີ່ສວຍງາມເນາະ ລຽງລາຍຢູ່ເປັນສາຍ. ຕົວເມືອງຂອງເຂົາເຈົ້ານີ້ແມ່ນຕັ້ງຢູ່ໃນ ເອີ້ນວ່າລະຫວ່າງກາງຂອງພູ ເບື້ອງອ້ອມຮອບນີ້ມີແຕ່ພູເນາະ. ນີ້ຊິຖ່າຍທຸກຄົນໄດ້ເຫັນອ້ອມຮອບຂອງເມືອງ. ມັນມີແຕ່ສາຍພູ ແຕ່ວ່າຢູ່ເມືອງຂອງເຂົາເຈົ້ານີ້ຢູ່ລະຫວ່າງກາງຂອງພູ. ມັນຊິເປັນແບບດິນພຽງເນາະ ລັກສະນະ. ນີ້ເຮົາຕື່ນເຊົ້າມາກໍຮູ້ສຶກວ່າມີພະລັງເນາະທຸກຄົນ. ຫຼັງຈາກອາບນ້ຳແລ້ວ ຮູ້ສຶກວ່າມີແຮງຫຼາຍຂຶ້ນໃນການເດີນທາງຕໍ່. ມື້ນີ້ເຮົາກໍຕື່ນສວຍແດ່ໜ້ອຍໜຶ່ງ ເພາະວ່າເດີນທາງມື້ວານເມື່ອຍຫຼາຍທຸກຄົນ. ແລ້ວມື້ນີ້ເຮົາຈະໄປ ເອີ້ນວ່າໄປເບິ່ງ ແລະກະນະມັດສະການຢູ່ທີ່ເມືອງກະລຶມເນາະ. ສະບາຍດີ. ໂອ້ ພີ່ນ້ອງຫຼາຍເນາະຢູ່ນີ້. ບໍ່ຮູ້ວ່າຜູ້ໃດ ເຮົາກະທັກທາຍໄປເລີຍ. ນີ້ຄືລັກສະນະຂອງເຮົາເນາະ ໃນການເຮັດຄລິບ. ແລ້ວສຸດທ້າຍເຮົາຈະຖ່າຍໃຫ້ທຸກຄົນໄດ້ເຫັນບ້ານນັ້ນເນາະ ເພາະວ່າມີບ້ານໜຶ່ງທີ່ຂ້ອຍຜ່ານມາ ຂ້ອຍສົນໃຈແຮງບ້ານນີ້. ມັນຊິເປັນບ້ານອີ່ຫຍັງນໍບໍ່ຮູ້ ມັນຫ່າງຈາກນີ້ໄກເຕີບເນາະ ລະຫວ່າງທາງທີ່ເຮົາຂີ່ມາ. ແລ້ວເຮົາຈະແວ່ຊື້ເຄື່ອງນີ້ເນາະ. ມີຜູ້ສາວນ້ອຍໜ້າຮັກ ໜ້າຮັກ ຍ່າງຕາມ. ໂອ້ ບັນຍາກາດໂຄດດີເລີຍທຸກຄົນ. ສຳລັບສ່ວນຕົວແລ້ວໂຄດມັກເລີຍບັນຍາກາດ ແດດອ່ອນໆແຕ່ເຊົ້າ. ອັນນີ້ກໍຖືວ່າສຸດຍອດເນາະໃນການເດີນທາງຂອງເຮົາ. ເຖິງວ່າເຮົາຊິເມື່ອຍ ເຖິງວ່າເຮົາຊິຮ້ອນ ເຈີອຸປະສັກຫຼາຍຢ່າງ ຫຼົງທາງເກືອບ 40 ປາຍກິໂລເນາະທຸກຄົນ ແຕ່ວ່າສຸດທ້າຍເຮົາກະມາຮອດເມືອງກະລຶມຈົນໄດ້. ໂອ້ ສຸດຍອດຫຼາຍ. ຖືວ່າເປັນສິ່ງໜຶ່ງ ແລະ ເປັນປະສົບການໜຶ່ງໃນການເດີນທາງຂອງເຮົາ ໃນການທີ່ເຮົາເລືອກເດີນທາງແບບຄົນດຽວເນາະ. ເຮົາໄປກັບນ້ອງຊາຍເປ້ ເພິ່ນຢູ່ບ້ານໂນນ ໄກເຕີບມື້ນີ້. ເພິ່ນກະຈັກອຸ້ມຫຍັງ ອຸ້ມລູກນ້ອຍບໍ່ເດ້ນີ້ເນາະ. ເຈີມີລູກຕິເນາະ ອຸ້ມລູກນ້ອຍຕາມຫາເມຍແພງ. ຫ້ວຍ ຕອນນີ້ເຮົາກະຢາກຫຼົງທາງແດ່ເນາະທຸກຄົນ. ຫ້ວຍ ຫຼົງທາງໄປເຮືອນບໍ່ໄດ້ເດ້. ໃນແຜນການຂອງເຮົາກະຄິດວ່າຊິພັກຢູ່ເມືອງກະລຶມປະມານຢູ່ສອງຄືນເນາະທຸກຄົນ. ເຮົາກະໄດ້ເຊົ່າບ້ານພັກຢູ່ ນອນຢູ່ຫັ້ນຄືນໜຶ່ງ. ໂອ້ ສຸດຍອດຫຼາຍ. ແລ້ວຫຼັງຈາກທີ່ເຮົານອນຢູ່ນີ້ແລ້ວ ເຮົາຈະໄປນອນຢູ່ນອກອີກຄືນໜຶ່ງ. ຫ່າງຈາກນີ້ປະມານ 10 ປາຍກິໂລ ໄດ້ຍິນຕາມເຂົາບອກ. ເຮົາຈະໄປນອນຢູ່ປ່າເນາະ ຕອນນີ້ ຢູ່ບ້ານຕັງປະເນາະ ແຕ່ວ່າເຂົ້າໄປໃນອີກ ເຮົາກໍບໍ່ຮູ້ວ່າມັນຊິມີຫຍັງ ເຮົາມາຖ້າເບິ່ງນຳກັນ ດຽວຊິອັບເດດໃຫ້ທຸກຄົນໄດ້ເຫັນ. ນີ້ກໍຖ່າຍບັນຍາກາດຍາມເຊົ້າໆໃຫ້ທຸກຄົນໄດ້ເຫັນເນາະ. ເຮົາຈະໄປກິນເຂົ້າ ນ້ອງຊາຍຄູນລາວກໍໂທໃສ່ເນາະ ໃຫ້ໄປກິນເຂົ້າຢູ່ເຮືອນລາວ ແຕ່ວ່າເຮົາກະໄດ້ມາຫາເອີ້ນກ່ອນເນາະ. ໂອເຄທຸກຄົນ ຕອນນີ້ເຮົາກະຮອດໜ້າເຮືອນເນາະ ໜ້າເຮືອນຂອງອ້າຍເອີ້ນເນາະ ມື້ນີ້. ໂອເຄ ສະບາຍດີ. ໂອ້ ນີ້ເນາະ ໃສ່ຊອງແມ່ ໃສ່ຊອງແມ່ລະ ບໍ່ເປັນຫຍັງ ໂດຍ. ໂອ້ ໂອ້ຍ ຫ້ວຍ ໃສ່ສົ້ງຕິລະ ໃສ່ສົ້ງຕິ ນີ້ເນາະ. ອັນນີ້ແມ່ນຫຼານຂອງເອີ້ນເນາະ ໃສ່ຊອງໃຫ້ ໃສ່ຊອງໃຫ້. ປາເອີ້ນໂທໃສ່ຄູນຕິ ເພິ່ນວ່າຊິມາຢາມ ຊິມານີ້ບໍ່? ແມ່ນ. ຕອນນີ້ເຮົາຢູ່ເຮືອນຂອງອ້າຍຂອງເອີ້ນເນາະ ເຮົາມາຢາມລາວ. ນີ້ລູກຊາຍລາວ ມານີ້ ມາ ມານຳບ່າວມາ. ຫຼັງຈາກທີ່ເຮົາຕື່ນນອນເນາະ ເຮົາກໍມາຢາມອີກເທື່ອໜຶ່ງໃນຕອນເຊົ້າ. ມື້ນີ້ເຮົາມີແຜນວ່າຈະເຂົ້າບ້ານຂອງເອີ້ນເນາະ ເພິ່ນວ່າຫ່າງຈາກຕົວເມືອງປະມານ 16 ກິໂລເນາະທຸກຄົນ. ເຮົາຈະໃຊ້ເວລາໃນການເດີນທາງ ຄິດວ່າປະມານຢູ່ 10 ຫຼື 30 ນາທີນີ້ ແລ້ວເຮົາຈະໃຊ້ເວລາຢູ່ຫັ້ນປະມານຄືນໜຶ່ງເນາະທຸກຄົນ ໃນການຢູ່ບ້ານຕັງປະເນາະ. ຕັງປັງ ຕັງປັງ ເອີ ໂອ້ຍ ເວົ້າຊື່ບ້ານບໍ່ຖືກເນາະ. ໂອເຄທຸກຄົນ ດຽວເຮົາຈະອັບເດດໃຫ້ທຸກຄົນໄດ້ເຫັນໃນການເດີນທາງ ໃນການໄປຫຼິ້ນເນາະ ຄັ້ງນີ້ໃຫ້ທຸກຄົນໄດ້ເຫັນນຳກັນ. ຕອນນີ້ເຮົາຈະໃຊ້ເວລາກັບອ້າຍຂອງເອີ້ນແປັບໜຶ່ງ. ໂອເຄທຸກຄົນ.